ເບິດທົ່ງນີ້ພີ່ນ້ອງເອີຍ ອ້າຍເທີດຕັດ ລາວຮັບເໝົາເງິນ 1,500 ຈົນເບິດທົ່ງ ລາວຕັດຜູ້ດຽວ 1,500 ບາດ ຮະ 1,500 ບາດພີ່ນ້ອງ ແລະເຂົ້າເປືອກອີກສອງສອບ ຂາຍເຂົ້າໂລ 5,000 ໂລລະ 40 80 ໂລ ຫ້າແປດ 40 ໄດ້ 400,000 1,500 ບາດກັບ 400,000 ຕົກຢູ່ 2,100 ເນາະ ຕົກຢູ່ 2,100 ພີ່ນ້ອງເອີຍ ລວມເບິດ ບໍ່ໄດ້ເອົາເຂົ້ານະ ຖ້າເອົາເງິນເບິດນີ້ລວມເປັນ 2,100 ຕັດຈະມາຈັກທິດແລ້ວນີ້ ອ້າຍເທີດ? ຕັດຈັກທິດແລ້ວ? ແມ່ນເປັນທິດແລ້ວບໍ່? ເຫິງເຕີບແລ້ວເນາະ ແລ້ວຕັດແລ້ວລະຮັບເງິນເລີຍບໍ່ ຫຼືວ່າໃດ? ຫຼືມັດມ້ຽນຂົນຂຶ້ນເລົ້າຂຶ້ນເຍຍແລ້ວ? ຂົນແລ້ວໄປແລ້ວ. ເຮັດໄປ ເຮົາກໍບໍ່ມີວຽກເນາະ ພໍໄດ້ເຂົ້າກິນຄູ່ມື້ນີ້ກໍເພິ່ນຊິມາໜຶ້ງມາໃຫ້ກິນເນາະ. ອ້າວ ພີ່ນ້ອງເອີຍ ຕາເວັນຄ່ຳຄ້ອຍ ອ້າຍເທີດກໍຊິລົງໄປຕັດຫຍ້າແລ້ວ ເຮົາຊິກັບແລ້ວບາດນີ້ ອ້າຍເທີດກໍຫາກິນເຂົ້າອີ່ມ ສະບາຍ ຂ້ອຍກັບກ່ອນເດີບັດນີ້ ເມືອໂລດ ຮ້າຍບໍ່ບັດນີ້ນະ ຫຼືວ່າໃດ? ເວົ້ານຳແດ່ເນາະ ເຫັນວ່າເປັນນາງເອກຮອນລີວູດກັນເນາະ ອ້າຍເທີດ ປາດໂທ້ ພີ່ນ້ອງເອີຍ ຕຽມລົງຕັດເຂົ້າບໍ່ບາດນີ້ ອ້າຍເທີດ? ຄຸຍແທ້ເນາະ ຊິຄຸຍຂະໜາດສາວໃບມານີ້ ບໍ່ຍອມຄຸຍດ້ວຍເນາະ ຕັດໄຮ່ນັ້ນບໍ່? ໄປ ລົງໄປລຸຍນະ ຫຼືເຊົາເມື່ອຍກ່ອນບໍ່? ຮະ? ພີ່ນ້ອງເອີຍ ເຮົາຊິໄດ້ກັບກ່ອນບາດນີ້ ບ່າວໂອລິກັບພໍ່ແພດຂີ່ລົດກ່ອນແລ້ວ ຈັກຕັດຫຍ້າລາວກໍໄດ້ ລາວຈັດເປັນແຖວຕອນແລງ ລາວຊິລົງຄາບແລງ ພີ່ນ້ອງເອີຍ ລາວຕັດເປັນແຖວຢູ່ ແຖວຄັກຢູ່ເດ້ລາວຕັດ ເບິດທົ່ງນີ້ພີ່ນ້ອງເອີຍ ອ້າຍເທີດຕັດ ລາວຮັບເໝົາເງິນ 1,500 ຈົນເບິດທົ່ງ ລາວຕັດຜູ້ດຽວ 1,500 ບາດ ຮະ 1,500 ບາດພີ່ນ້ອງ ແລະເຂົ້າເປືອກອີກສອງສອບ ຂາຍເຂົ້າໂລ 5,000 ໂລລະ 40 80 ໂລ ຫ້າແປດ 40 ໄດ້ 400,000 1,500 ບາດກັບ 400,000 ຕົກຢູ່ 2,100 ເນາະ ຕົກຢູ່ 2,100 ພີ່ນ້ອງເອີຍ ລວມເບິດ ບໍ່ໄດ້ເອົາເຂົ້ານະ ຖ້າເອົາເງິນເບິດນີ້ລວມເປັນ 2,100 ຕັດຈະມາຈັກທິດແລ້ວນີ້ ອ້າຍເທີດ? ຕັດຈັກທິດແລ້ວ? ແມ່ນເປັນທິດແລ້ວບໍ່? ເຫິງເຕີບແລ້ວເນາະ ແລ້ວຕັດແລ້ວລະຮັບເງິນເລີຍບໍ່ ຫຼືວ່າໃດ? ຫຼືມັດມ້ຽນຂົນຂຶ້ນເລົ້າຂຶ້ນເຍຍແລ້ວ? ຂົນແລ້ວໄປແລ້ວ. ເຮັດໄປ ເຮົາກໍບໍ່ມີວຽກເນາະ ພໍໄດ້ເຂົ້າກິນຄູ່ມື້ນີ້ກໍເພິ່ນຊິມາໜຶ້ງມາໃຫ້ກິນເນາະ ໂອ້ ງ່າຍຢູ່ຊັ້ນນະ ອາໄສຢູ່ກິນເຂົ້າໄປມື້ໆ ເຮົາເຮັດຜູ້ດຽວ ສາວໃບກໍບໍ່ໄດ້ເຮັດນຳເດ້ ມີບໍ່ມື້ລາວເຮັດນຳກໍໄດ້ ບໍ່ມີເລີຍ ເຮັດກັນນະ ຄັນເຮົາບອກມັນຍັງອັນເຮັດຄາວດຽວນີ້ ໂອ້ ເຮັດໄດ້ສະຖິ້ມແລ້ວກໍແລ້ວແຫຼະ ໄປສະຖິ້ມຊ້ຳ ຈົ່ງປາທູໃຫ້ເມຍໂຕໜຶ່ງ ເຮັດຄືບໍ່ຢາກເຮັດນີ້ນະ ພີ່ນ້ອງເອີຍ ປັນເມຍບໍ່ນະ ພີ່ນ້ອງເອີຍ ກັບກ່ອນເດີ ອ້າຍເທີດ ບາດນີ້ ໂອ້ ໃຜມາໄຂນ້ຳອັນນີ້ ບ່າວໂອລິບໍ່ ແລ້ວບໍ່ອັດນີ້ ກະຕຸກມາໄວ້ໃຫ້ອີກ ພີ່ນ້ອງເອີຍ ເຮົາຊິກັບກ່ອນນະບາດນີ້ ມັນຄ່ຳລະ ທີມງານແລ່ນລົດກ່ອນລະ ພີ່ນ້ອງເອີຍ ແດດຫຼາຍ ຕອນແລງຂະໜາດຕາເວັນຄ້ອຍເລີຍ ທາງນັ້ນມືດຢູ່ ແຕ່ວ່າຝົນກໍເບິດແລ້ວລະ ຖ້າບໍ່ມີຝົນ ເບິດລະ ປອດໄພຝົນ. ຄາດວ່າອີກຈັກປະມານ 3-4 ວັນເນາະ 4 ວັນໄດ້ປັ່ນ ເພາະວ່າມື້ອື່ນເຊົ້ານີ້ຕັດແລ້ວ ຂ້ອຍວ່າອີກຄາບໜຶ່ງມື້ອື່ນນີ້ ມານີ້ຊິແລ້ວໄຮ່ນີ້ກັບໄຮ່ນັ້ນ ມື້ອື່ນລະຕັດຄາບໜຶ່ງ ລະມັດ ມື້ຮືກໍມັດເກັບກູ້ ມື້ໜຶ່ງປັ່ນ ອີກ 3 ວັນ ພີ່ນ້ອງເອີຍ ຖ້າບໍ່ຕິດຂັດ ບໍ່ມີຝົນ. ໂອ້ ໝາເຈົ້າ ມັນຄືບໍ່ເມືອຢູ່ເຮືອນນຳຊະ ໝານີ້ ຍັງບໍ່ຈື່ເນາະ. ແລ້ວບັດນີ້ມັນຈື່ບໍ່ບັດນີ້? ຕະກີ້ເຈົ້າລ້ຽງແຕ່ນ້ອຍໆບໍ່? ເກືອໝາກັບເກືອນ້ຳ ພີ່ນ້ອງເອີຍ. ມັນກິນໃນນັ້ນແຫຼະ. ຮະ ຕາມໜອງນີ້ບໍ່ກິນ. ນ້ຳເຢັນແຮງມັກ. ໂຫດກະເຫຼືອເນາະ. ແຊບບໍ່? ຫາເທຝົນເຂົ້າ. ສູບຢານະ ໄປຖືກເຟືອງນີ້ ໂອ້ຍ ເຈົ້າຂອງນາເພິ່ນຈັກຊິວ່າແນວໃດລະ ພີ່ນ້ອງເອີຍ. ນ້ຳບັນຊີໃຫ້ມັນເອົາເຂົ້າດີເນາະ. ຕາຍໄດ້ແບບນັ້ນເນາະ. ບອກເອົາເດີ ໄກ່ເພິ່ນ ພີ່ນ້ອງເອີຍ. ໂອ້ ຖຽງລາວນອນຢູ່ຖຽງເທິງພຸ້ນ ພາກທົ່ງ ຖຽງໂຕນີ້ເລົ້າເຂົ້າ ບໍ່ມີໃຜນອນດອກ ພີ່ນ້ອງເອີຍ. ຖຽງອັນນີ້ຮະ ເປັນເລົ້າເຂົ້າຊື່. ຖຽງອ້າຍກີ້ ນາອ້າຍກີ້ກໍໄດ້ເຂົ້າບໍ່? ໄປເຮັດນາອ້າຍກີ້ເພິ່ນກໍໃຫ້ເຂົ້າບໍ່? ໂອ້ ແຕ່ວ່າປະໄວ້ນຳເພິ່ນ ບັດເຮົາຢາກສີເຮົາກໍໄປສີເອົາເນາະ. ອໍ ເຈົ້າເລາະເຮັດຢາຍໄວ້ກໍພໍໄດ້ກິນແລ້ວເດ້ ອ້າຍເທີດ. ຄ້ານນີ້ບໍ່ໄດ້ຫຍັງ ດຸນີ້ຕ້ອງໄດ້ກິນ ພີ່ນ້ອງເອີຍ ບໍ່ວ່າຊິຄົນຈົນຫຼືຄົນລວຍ. ບໍ່ໄດ້ກິນແຫຼະ ບັດນັ້ນເຮົາບໍ່ມີມາເຮົາກໍເອົາ ເນາະ. ຄົນຈົນນີ້ກໍຄັນດຸນີ້ໄດ້ກິນ ໄປເຮັດນຳໝູ່ ແລ້ວກໍໄດ້ເຂົ້າເນາະ. ເຮົາປະຕິເສດດອກ ຄັນເຮົານະ. ຄັນແບບວ່າຈົນແລ້ວບັດຄ້ານ ບໍ່ໄດ້ກິນເນາະ. ກິນກໍລຳບາກໃນໝູ່ ໝູ່ວ່າເນາະ. ເວົ້າຈິງ. ແມ່ນແລ້ວ ເທີເດ້ ເຈົ້າກຸ້ມເມຍແລ້ວເຈົ້ານີ້ ໂຕ ພີ່ນ້ອງເອີຍ. ກັບກ່ອນບາດນີ້ ໄດ້ເວລາແລ້ວ. ທາງເກົ່າອີກ ກັບອອກເກົ່າພີ້ໄດ໋ຂ້ອຍນະ. ເທີເດ້ ລົດແດດລະ ໂອ້ຍ ຢ່າລືມເດີ ອ້າຍເທີດ ເກັບໝາກຖົ່ວໄວ້ຂາຍໃຫ້ຂ້ອຍນະ. ມື້ອື່ນຂ້ອຍຊິມາໃໝ່ ເອົາເມືອຕຳຄັກແທ້ລະຫະ. ໂອເຄ ພີ່ນ້ອງ ກັບກ່ອນບາດນະ. ອ້າວ ມາຮອດເຮືອນຮອດຊານ ພີ່ນ້ອງເອີຍ ຕອນແລງກໍໄດ້ ເມຍກໍເຮັດກິນຖ້າຢູ່ ແດດອ່ອນແລ້ວ. ສະບາຍດີເຖົ້າ. ສະບາຍດີເດີ. ໂອ້ ມ້ຽນເຮືອນມ້ຽນຊານຈົນຫົວຫຍຸ້ງຫົວຫຍອງບໍ່? ແມ່ນ ຂ້ອຍຫາກໍມາແຕ່ຂາຍເຄື່ອງ. ຕົ້ມປາຖ້າ. ຕົ້ມປາກັບກົບ ຕຽມແຈ່ວເດ້ນີ້ເນາະ. ປາລຸງລ້ຽງຫາມາເດ້. ແລ້ວກ່ຽວເຂົ້າແລ້ວສະບາຍເດ້ບັດນີ້ເນາະ. ນັ້ນເດ້ ຫ້ອງກໍໄດ້ ເອົ້າ ນັ້ນເດ້ ຫ້ອງຈອດລົດຊາເລັ້ງກັບລົດນີ້ ຂາຍເຄື່ອງ ຊາເລັ້ງຂາຍເຄື່ອງແມ່ ບ່າວໂອລິກໍມາ ຫັ້ນເດ້ ສຳບາຍດີ. ເພິ່ງມາແຕ່ທຳງານເດ້ນີ້. ເປັນໃດ ໄປຫາທ່ານໝໍບໍ່? ແມ່ນ ບັດມື້ເຊົ້າເນາະ. ນ້ອງທູກໍມາຊະເບາະນີ້. ສະບາຍດີເດ້ລູກ ດີໆ ຄອຍເບິ່ງກ້ອງດີໆ ສະບາຍດີ. ອີຫຼ້າເຮັດເປັນຈັ່ງຫຼິ້ນແມວຢູ່ຫັ້ນ ໝາໄປທາງໃດແລ້ວໝານະ? ໝາຢູ່ເຮືອນຍ່າ. ໝາຢູ່ເຮືອນຍ່າ ກຳລັງຕົ້ມປາແຈ່ວຢູ່. ລູກຊາຍກໍຫົວໂລ້ນ ຫຼິ້ນແຕ່ໂທລະສັບ ແລ້ວພີ່ນ້ອງເອີຍ ຂາຍເຄື່ອງໄດ້ເທົ່າໃດມື້ນີ້ເຖົ້າ? ລະເລັກລະນ້ອຍນີ້ແລ້ວ ສີ່ຫ້າແສນນີ້ບໍ່? ແມ່ນ ມັນຄົນບໍ່ຢູ່ເຮືອນ ກະເຈົ້າໄປກ່ຽວເຂົ້າ ແລ້ວເຂົ້າ. ໄປກໍບໍ່ມີຄົນເດ້. ໂອ້ ໜໍ່ໄມ້ຕົ້ມພ້ອມບໍ່ດຽວນີ້? ແມ່ນ ພີ່ນ້ອງຝາກມາແຕ່ສວນຢາງ ໜໍ່ໄມ້ໄລ່ນີ້ເນາະ. ກິນແຈ່ວປາກ່ອນໂອ້ຍ. ໜໍ່ໄມ້ຕົ້ມພ້ອມນີ້. ຫຼືວ່າບໍ່ໄດ້ແຮງຄືນ ຫອມນະ. ກຳລັງບໍ່ອອກດອກແມ່ລູກ. ເອົາແກ່ຂີ້ດິນເຂົ້າມາ ຍັງຫຼາຍແທ້ນີ້. ຫ້ວຍ ລົດແກ່ດິນເນາະ ລົດແກ່ດິນກໍຕ້ອງມີຂີ້ດິນແຕ່ວ່າ ຕາຍແບບນີ້. ລູກຊາຍເຮົາຕຽມກິນເຂົ້າຕິ? ແມ່ນ. ຊ່ວຍໜ້າກ່ອນລູກເອີຍ ລ້າງຕາ ອາບນ້ຳອາບໃນ ປອກໜໍ່ໄມ້ຕົ້ມ ກິນກັບແຈ່ວອັນປາ ຂໍກິນແດ່ເຖາະ. ໜໍ່ໄມ້ໄລ່ ແຕ່ວ່າບໍ່ໄດ້ແຮງຄືນ ຫອມຢູ່ເດ້ ຍາມນີ້ເນາະ ມັນຍອດນ້ອຍ. ແຊບແຮງ ຊິເບິດຝົນລະ. ແຊບບໍ່? ອ່ອນຢູ່ເນາະ. ຫຼ້າມາກິນໜໍ່ໄມ້ຕົ້ມເດີແມ່ນີ້ ມາກິນໜໍ່ໄມ້ຕົ້ມທຸ ນະ ມາເອົາຫາງມັນເລີຍ. ໄປ ພາກັນໄປກິນ ມັນຢາກນະ. ເອົາ ພີ່ນ້ອງເອີຍ ກໍໂອເຄ ຄລິບນີ້ກໍຊິໄດ້ຈົບຄລິບລົງແລ້ວ ຊິໄດ້ຫາອາບນ້ຳອາບໃນພັກຜ່ອນລະບາດ.